ໂລ່ງ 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 ໂລ່ງຫຼາຍເນາະ. ເຈົ້າ. ຈາກທີ່ວ່າໝໍສັ່ງໃຫ້ຜ່າຕັດແລ້ວເນາະ. ເຈົ້າ ເຈົ້າ ແມ່ນ ຫຼັງຈາກໝໍຊິວ່າສັ່ງໃຫ້ຜ່າຕັດ ເປັນຈັ່ງຊີ້ ນີ້ຊິບໍ່ໄດ້ຜ່າແລ້ວບໍ່ນີ້? ກໍຄືຊິບໍ່ໄດ້ຜ່າຢູ່. ມື້ນີ້ຊິພາມາພົບກັບຜູ້ປ່ວຍທີ່ມາຈາກຫຼວງພະບາງເນາະ. ເພິ່ນເປັນເຄສໜັກສົມຄວນເຈົ້າ, ໝໍສັ່ງຜ່າຕັດແລ້ວເນາະ, ມີບັນຫາຢູ່ L4 ຫາ L5 ແລ້ວກະ L5 ຫາ S1. ມາພົບກັບເພິ່ນເຈົ້າ. ສະບາຍດີອ້າຍ. ເຈົ້າ. ມາແຕ່ທາງໃດ? ໂອ້ ມາແຕ່ເມືອງຊຽງເງິນເນາະ ແຂວງຫຼວງພະບາງເຈົ້າ. ຊື່ຫຍັງເຈົ້າ? ຊື່ບຸນຍິມເຈົ້າ. ອາຍຸເທົ່າໃດແລ້ວ? ອາຍຸ 41 ປີເຈົ້າ. ອາການມານີ້ເປັນແນວໃດເຈົ້າ? ໂອ້ ອາການມານີ້ມັນຖືວ່າເຈັບເນາະ, ເຈັບຫຼາຍສົມຄວນ, ເຈັບແຮງເນາະ. ເພາະວ່າມັນເຈັບແອວ ສະໂພກ ແລ້ວກໍຮາວລົງຂານີ້ເນາະ, ຍ່າງໄປມາລຳບາກເນາະ. ເຈົ້າ. ຖືວ່າເຈັບເນາະ ເຈັບຫຼາຍ. ເຈົ້າ. ເຈົ້າ. ຕາມເຫັນທີ່ຟິມເອັກຊະເຣເພິ່ນເນາະ, ຟິມທີ່ວ່າເພິ່ນໄປເຮັດ MRI ມາແລ້ວເນາະ, ໝອນຫັ້ນເລືອດອອກຫຼາຍແຮງເນາະ. ຖືວ່າເພິ່ນນີ້ເກີດຈາກການນັ່ງຫຼາຍມາແຕ່ດົນ ເຮັດໃຫ້ເຈັບຮອດຂັ້ນນັ້ນ. ແລ້ວກະໄປກວດແລ້ວແມ່ນບໍ່ເຈົ້າ? ເຈົ້າ ໄປກວດມາແລ້ວເນາະ. ໝໍເພິ່ນວ່າຈັ່ງໃດກໍ? ໝໍເພິ່ນວ່າໃຫ້ຕ້ອງໄດ້ຜ່າຕັດເນາະ. ຕ້ອງໄດ້ຜ່າຕັດ. ແມ່ນ ຕ້ອງໄດ້ຜ່າຕັດສະນັອດເນາະ ຈຳນວນຫົກນັອດ ຢູ່ໂຮງໝໍ 150 ຕຽງເຈົ້າ. ເລີຍບໍ່ຢາກຜ່າຕັດເທື່ອເນາະ. ແມ່ນ ບໍ່ຢາກຜ່າຕັດເທື່ອ. ກໍເລີຍມາລອງ ມາລອງ ທາງນີ້ເບິ່ງວ່າ ຄັນມາຈັດກະດູກນຳທາງນີ້ ອາການຊິດີຂຶ້ນບໍ່ຫັ້ນນະເນາະ. ໂອເຄ ໄດ້ຍິນເພິ່ນເວົ້າຄືຈັ່ງຊັ້ນເນາະ. ບັດນີ້ເຮົາຊິທຳການຮັກສາໃຫ້ເພິ່ນໂດຍການຈັດກະດູກເນາະ ແລ້ວມາເບິ່ງນຳກັນວ່າຫຼັງຈາກຈັດແລ້ວອາການຊິດີຂຶ້ນຄືຈັ່ງໃດ. ຕິດຕາມກັນເຈົ້າ. ເກັ່ງເດີ. ເກັ່ງເດີ. ເປັນຈັ່ງໃດອ້າຍ ຫຼັງຈາກຈັດກະດູກໄປລະ? ແລ້ວກໍຮູ້ສຶກວ່າໄຄໆແດ່ເນາະ ກໍຮູ້ສຶກວ່າ ກໍຄືວ່າຈຽນໄຄໆແດ່ນະ. ກໍຮູ້ສຶກ ໄຄຂຶ້ນເນາະ ເບົາຂຶ້ນ. ແມ່ນ ເບົາ ເບົາຂຶ້ນ ເບົາໂຕ ໂລ່ງບໍ່? ໂລ່ງ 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 ໂລ່ງຫຼາຍເນາະ. ເຈົ້າ. ຈາກທີ່ວ່າໝໍສັ່ງໃຫ້ຜ່າຕັດແລ້ວເນາະ. ເຈົ້າ ເຈົ້າ ແມ່ນ ຫຼັງຈາກໝໍຊິວ່າສັ່ງໃຫ້ຜ່າຕັດ ເປັນຈັ່ງຊີ້ ນີ້ຊິບໍ່ໄດ້ຜ່າແລ້ວບໍ່? ກໍຄືຊິບໍ່ໄດ້ຜ່າຢູ່. ດີໃຈບໍ່ເຈົ້າ? ເຈົ້າ ດີໃຈ ດີໃຈ. ດີໃຈເນາະ. ເຈົ້າ. ນີ້ແຫຼະເນາະ ອາການຂອງເພິ່ນນີ້ຖືວ່າໜັກສົມຄວນເນາະ ຢູ່ L4 ຫາ L5 ແລ້ວກໍ L5 ຫາ S1. ເຫດກະເກີດຈາກການນັ່ງດົນເນາະ. ໃຜມີບັນຫາແບບເພິ່ນເນາະ ແບບນີ້ພະຍາຍາມຢ່ານັ່ງດົນເກີນເຫດເດີເຈົ້າ. ແລ້ວກະອາການຂອງເພິ່ນ ຫຼັງຈາກຈັດກະດູກແລ້ວດີຂຶ້ນຄືຈັ່ງຊີ້ເຈົ້າ. ໃຜທີ່ມີບັນຫາແບບເພິ່ນເນາະ ຢາກຈັດກະດູກແບບນີ້ເນາະ ກະສາມາດຕິດຕໍ່ຈອງຄິວເຂົ້າມາໄດ້ເຈົ້າ.